ພິ່ນກໍໂຕແຮງ ເມື່ອຍເດ້ ເມື່ອຍພີ່ນ້ອງເນາະ. ເມື່ອຍແຮງບໍ່? ແມ່ນ ເຈົ້າເປັນນຳບໍ່ໄດ້ກິນເຂົ້າບໍ່? ຍັງບໍ່ໄດ້ກິນເຂົ້າກໍແມ່ນ ມີສ່ວນໂຕນີ້ຫັ້ນ. ແບບເມື່ອຍ ເມື່ອຍແຕ່ເຊົ້າ ຕື່ນນອນມາແລ້ວເມື່ອຍເລີຍ. ບ່າວຕູນໂທຫາຊ້ຳ. ຕູນໂທມາບໍ່? ໄອ້ຕູນເພິ່ນໂທຖາມເລື່ອງອັນນັ້ນ ເລື່ອງຊື້ສັງກະສອບ ສັງກະສີ ສັງນີ້ແຫຼະ. ອໍ ໂດຍ. ພໍດີເມື່ອ ພໍດີເມື່ອຍຂຶ້ນມາເລີຍ. ສັງກະ ໂອ້ຍ. ໂຕຮ້ອນອະດີພີ່ນ້ອງເອີຍ ບັດນີ້ ແຕ່ເຊົ້າແຕ່ສວຍພີ່ນ້ອງເອີຍ. ເບິ່ງຖອກເຫຍື່ອກ່ອນ. ຊື້ລົດຕູ້ເອງ ຂັບລົດຕູ້ເອງ. ບໍ່ ເຮົາເມົານີ້ແຫຼະ. ປາກເຊ ໄປໃສກໍໄປເລີຍ ຄະແນນໝູ່ເມົາ. ໄດ້ລົງຄລິບມື້ວານນີ້ພີ່ນ້ອງເອີຍ ບໍ່ໄດ້ໄປໃສ ສາວເບວກໍໃສ່ຄາໄຖນາຄືເກົ່າພີ່ນ້ອງເອີຍ. ມື້ນີ້ກໍບໍ່ໄດ້ໄປຄືກັນພີ່ນ້ອງເອີຍ ວ່າມື້ນີ້ຈະໄປສົ່ງສະການຢູ່ຫຍັງເກາະ ເຮືອນບ່າວຍາວພີ່ນ້ອງເອີຍ ສົ່ງສະການພໍ່ເຖົ້າລາວພີ່ນ້ອງເອີຍ. ໄປຈັກໂມງບ່າວວັນໄຊ? ໜ້ອຍແຫຼະ. ໜ້ອຍບໍ່? ກິນເຂົ້າກິນນ້ຳບໍ່? ໄປຈັ່ງໄປ ຫຼືວ່າແນວໃດ? ກິນຢູ່ພຸ້ນກໍໄດ້ ໄປ ໄປຊະ. ໄປ ໄປພີ່ນ້ອງ ໄປ ເດີນທາງໄປເຮືອນບ່າວຍາວພີ່ນ້ອງເອີຍ. ກິນ ໄປພີ່ນ້ອງ ເອົ້າ ກະທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງເບວ Channel ອີກແລ້ວເດີພີ່ນ້ອງເດີ. ໂອເຄ. ເອົາອີກໜ້ອຍບໍ່ ຈະກວດ ເຖົ້າລາວໄປເລີຍເດ້ນະ ເຖົ້າເພິ່ນກໍ່ກຳແພງພີ່ນ້ອງເອີຍ. ລາວໄປແລ້ວ. ຈັກລາວຢູ່ໃສ ເບິ່ງຊິຍ່າງໄປເບິ່ງເລີຍກ່ອນ. ຍ່າງໄປຖ່າຍຮູບກ່ອນ. ມາ ພີ່ນ້ອງເນາະ ເອີ ເດີເນາະ ສະບາຍດີເດີ. ໄດ້ເຫັນພໍ່ເຖົ້າບໍ່ເນາະ? ເມື່ອກີ້ນີ້ເຫັນສາວເບວ ເຫັນລາວນັ່ງກໍ່ກຳແພງຢູ່ພີ່ນ້ອງ. ເພິ່ນ ກຳລັງກໍ່ອັນນີ້ ຂັ້ນກຳແພງ ເຮັດຮົ້ວພີ່ນ້ອງເນາະ. ທີ່ດິນນີ້ແຫຼະ ທາງພໍ່ເຖົ້າເພິ່ນເຮັດນີ້ແຫຼະພີ່ນ້ອງເອີຍເນາະ ທີ່ດິນຂອງແມ່ນ້ອງວັນໄຊທີ່ເພິ່ນຊື້ ອັນນີ້ພີ່ນ້ອງເນາະ. ນີ້ແຫຼະ ສະເພາະຄ່າເບື້ອງນີ້ພີ່ນ້ອງເນາະ ທີ່ວ່າຊື້ຫັ້ນນະ ແສນ ຄ່າຫຼັກເສົາ ໂອ້ ເກືອບ 200,000 ເພາະລວມນັ້ນລວມນີ້ພີ່ນ້ອງເນາະ. 200,000 ວ່າງ່າຍໆຊະ 600,000 700,000 ແຫຼະ ຄ່າດອງຟອກດອງໄຟອີກ. ຄ່າເສົານີ້ໄປຈົນສຸດກຳແພງພີ່ນ້ອງເອີຍ ດິນ ແມ່ນ ຊື້ ປະມານນີ້ພີ່ນ້ອງເນາະ. ຖາມວ່າເຮັດເຮືອນກໍໂອກາດກໍໄດ້ຢູ່ ເຮັດຮ້ານໄດ້ຫຼັງໜຶ່ງ ໄດ້ເຮືອນເລີຍ ເວົ້າງ່າຍໆ ກໍບໍ່ແມ່ນວ່າໄດ້ຮ້ານ ໄດ້ທັງເຮືອນ ໄດ້ທັງຮ້ານ ຢ່າງລະເຄິ່ງເລີຍ. ໄດ້ຢູ່ ຄືວ່າເພິ່ນກຳລັງກໍ່ພີ່ນ້ອງເນາະ ກໍ່ແລ້ວກະ ພວກເຮົາຕ້ອງໄດ້ກໍ່ ຄັນບໍ່ກໍ່ແລ້ວ ສົມມຸດວ່າແມ່ນ້ອງປະໄຊເພິ່ນຖົມດິນແລ້ວ ມັນຊິເຈື່ອນໄປຫາຂອງເພິ່ນ ເພາະວ່ານ້ອງ ໂດຍ ຊິໄດ້ຖົມດິນຢູ່ແລ້ວເນາະ ຖົມຂຶ້ນສູງວ່າຊັ້ນຊະ. ສ່ຳກັບຫົນທາງເລີຍ ຖົມດິນຈັກວ່າພີ້ບໍ່ຈັກ ຖົມຂຶ້ນສູງເຕີບ ດິນບລັອກຫຼາຍໆ ໃຊ້ດິນຈີ່ພີ່ນ້ອງເອີຍ ໃຊ້ດິນຈີ່ກໍ່ເອົາ ເພາະມັນຈັ່ງແຂງແຮງ ພໍ່ເພິ່ນວ່າ. ໄປ ໄປ ຮ້ອນ ຮ້ອນ ຮ້ອນ. ຖືວ່າດິນຈີ່ກໍຍັງຫຼາຍຢູ່ ໂອ້ ນີ້ຊື້ມາອີກໜ້ອຍໜຶ່ງກໍ ໂອ້ຍ ຢາກແລ້ວເດ້ນີ້. ຈ້າງພໍ່ເຖົ້າກໍ່ບໍ່ ຫຼືວ່າແນວໃດ? ບໍ່ແລ້ວ ລາວເຮັດຄົນລະເຄິ່ງ ຄົນລະເຄິ່ງ. ສຸຂ້ອຍອອກບລັອກ ລາວຊື້ເສົາ. ອໍ ບໍ່ເຫັນລາວ ຄົນລະເຄິ່ງເນາະ ນຶກວ່າລາວອັນຫຍັງເກາະ. ໄປ ແດດຮ້ອນ ເອງ ແລະຫ້ອງນ້ຳກໍຍັງບໍ່ໄດ້ທຸບ ພີ່ນ້ອງເອີຍ ໄວ້ໃຊ້ກ່ອນ ເພາະຫ້ອງນ້ຳຕົວເອງກໍຍັງບໍ່ແລ້ວ ຍັງມີແຕ່ຂຸມ. ມີແຕ່ຂຸມ ຍັງບໍ່ທັນມີງົບມີເງິນ ໃສ່ຫ້ອງ ເຮັດ ໃສ່ຫ້ອງນ້ຳເພິ່ນ ຄ່ອຍໆເຮັດໄປ ຫາໄປເທື່ອລະໜ້ອຍພີ່ນ້ອງເນາະ. ຫາກໍໄດ້ຂຸມມັນ ຂຸມມັນກໍ ໂອ້ຍ ເບິດຫຼາຍເຕີບເດ້ຫາ ເທົ່າໃດລ້ານໄດ້ຂຸມນະ ພໍເຮັດມາດຕະຖານເລີຍ ຫຼາຍຢູ່ຫັ້ນແຫຼະ. ມັນຊິມ້າງຕົວນີ້ອີກພີ່ນ້ອງເນາະ. ໄປ ໂອ້ ບໍ່ເຫັນລາວຊ້ຳ ແລ້ວຈະໃຫ້ພໍ່ເອົາມາໃຫ້. ເອົາບໍ່ຄັນຈອງ? ອໍ ແດດແຮງ ເອົາ ແນວໃດກໍຕ້ອງໄດ້ເອົາ. ບໍ່ເຫັນ ນີ້ ແຕ່ປູນຍັງເຫຼືອຢູ່ໜ້ອຍໜຶ່ງ. ກັນແດດ ມັນຈອງໃໝ່ບໍ່? ໃຫຍ່ເຕີບເນາະ. ອ່ະ ລອງມາເກັບໄປ ໄປ ເງິນບໍ່ຍາວ ລົດໄປເຮືອນບ່າວຍາວ ໝວກກະ M100 ຄັນຈອງກະ M100 ບໍ່ແມ່ນຂອງແຖມບໍ່ນີ້? ແມ່ນ. ຊື້ເບິດເທົ່າໃດນີ້ເພິ່ນຈຶ່ງແຖມໃຫ້? ຈັກນຳອີ່ພໍ່ ຊື້ເຄື່ອງໃໝ່ພີ່ນ້ອງເອີຍ ບໍ່ດົນແລ້ວບໍ່ໄດ້ຊື້ເຄື່ອງ ເບິດ 200,000 ປາຍ ຊື້ເຄື່ອງມືສອງແລ້ວ ເກີດກໍໄດ້. ໂດຍ. ໃຊ້ແຕ່ຂອງມືສອງນຳບັດໃສ່ ຊື້ມື້ໜຶ່ງເສຍດາຍພີ່ນ້ອງ ເສຍດາຍເງິນ ເສຍດາຍຄຳ. ໄປ. ແລະ ເຈົ້າມາພ້າວເຮັດນາ ແລ້ວກໍຈຶ່ງມາກໍ່ນີ້ແດ່. ໂດຍ. ພ້າວຢາກເຮັດນາ ພ້າວຢາກເຮັດເຮືອນຮ້ານ ເອົາໄປກ່ອນພີ່ນ້ອງເອີຍ ຂີ່ລົດ ແຕ່ມັນຊິຄືຄັນຈອງກໍບໍ່ແມ່ນຄັນຈອງນ້ອຍ ຈອງໃຫຍ່ ບົດ ແດດກໍບົດຢູ່. ພໍໄດ້ໄປໄຖນາໃຫ້ແລ້ວເວີຍ ເດ້ ຂາຍຕຳຕອກເພິ່ນ ໄປ ເມື່ອກີ້ຫວ່າງຂີ່ລົດມານີ້ກໍສວນກັນກັບບ່າວຍາວຢູ່ເດ້ພີ່ນ້ອງເອີຍ ເພິ່ນບີບແຈໃສ່ ໄລ່ຫຼັງກັນມາ ເປັນໃຜວ່າຂີ່ລົດໃກ້ແທ້ວ່າ ສາວເບວກໍບໍ່ໄດ້ງວກເບິ່ງຫັ້ນນະ ບັດນີ້ ບັດລາວຂີ່ໃກ້ເຂົ້າມາແລ້ວ ໂອ້ ບ່າວຍາວວ່າ. ແລ້ວພີ່ນ້ອງ ຄົນຫຼາຍແຮງ ລົດຫຼາຍອີ່ຫຼີເນາະ. ປາດໂທ້ ຄົນຫຼາຍອີ່ຫຼີ. ໃຊ່ເດ້ ເອົາ ໂອ້ ຈົວນ້ອຍກຳລັງຊິບວດ. ນີ້ບ່າວຍາວຢູ່ໂຕກາງບໍ່? ໃຊ່ ປູນເພິ່ນຢູ່ໂຕກາງ ສາວແພງຢືນຢູ່ນີ້. ໂອ້ຍ ຄົນຫຼາຍ ເລັວໆ ແນວຄ່ອຍແດດ ເລັວໆ. ມີຄົນລັກຄັນຈອງຕິ? ບໍ່ມີດອກ ໃຜຊິມາລັກຂະໜາດນັ້ນ ສີກໍເຫຼືອງໆ. ໂອເຄ ໄປ ຄົນຫຼາຍເດີ ໄປແດ່ເດີປະຕູ. ໂອ້ຍ ເຫັນມາເນາະ ງານ ສະບາຍດີເດີ ສະບາຍດີເດີ ຍັງເລີຍ ນ້ຳ ໄປເຂົ້າມາ ໄມ່ ໄປເຂົ້າມາ ເອະ ເອົາອັນນີ້ມາ ເພິ່ນກຳລັງເນາະ. ແມ່ນ ແມ່ນ ອອກມາພໍດີເລີຍ ແດດກໍບໍ່ບົດແນ່ເນາະ ແດດກໍ ໃຄກໍພາຍຸ ແມ່ນໆໆ. ວ້າວ ເພິ່ນເສັດ ຕື່ນ ຕັມເບິດຫົວເຮົານີ້ ເກືອ ເກືອ ທັງຂີ້ຝຸ່ນທັງເກືອ ເອີ ວ່າ ນຶກເນາະ ພາຍຸໄປເບິ່ງໃນຄລິບແລ້ວກໍ ປ້າ ເບິ່ງຕາຢ້ານເດີ ແບບວ່າກໍຢ້ານຢູ່ ແຕ່ວ່າບໍ່ຢ້ານຫຍັງ ອັນນີ້ເນາະ ເປັນບຸນເຕັງເລີຍເຈົ້ານະ ແນວນີ້ລະ ມື້ເຮືອນນ້ອງນ້ອຍແຮງກວ່ານີ້ ທັງຝົນທັງລົມພຸ້ນນະ ເຮົາຮ້ອງຜ້າແຕກຢູ່ເດ້ມື້ນັ້ນ ກໍຈັກຊິເຮັດແນວໃດ ເອົ້າ ບໍ່ໄດ້ບວດບໍ່? ບວດຂາວ ບວດຂາວເອົາບໍ່? ນັ້ນບໍ່ມີຄົນເຮັດວຽກ ກິນແກງໜໍ່ໄມ້ ນ້ຳໂອລ້ຽງກໍເບິດແລ້ວ ໂອລ້ຽງກໍກຳລັງໂທ ໃຜນີ້? ເປັນບວດຫຼາຍ ມັນບໍ່ຢາກບວດ ເປັນຫຍັງ? ຊິໄດ້ບວດ ໄປຫຍັງກໍ? ຊົງຄືຊິເພັດລົດ ອໍ ນັ່ງໆໆ ເອີ ລູກໄດ້ກິນເຂົ້າກັບນ້ອງເລີຍ ເອີ ກິນເຂົ້າ ນ້ອງຫຸງ ນ້ອງຕ້ອງ ນ້ອງຫຸງ ເອົາ ຄືນນີ້ເພິ່ນມາ ພີ່ນ້ອງເອີຍ ຄືນນີ້ເຮົາໃສ່ກໍໄດ້ ມາແຕ່ມື້ຊືນນັ້ນ ມື້ພາຍຸເຂົ້າຫັ້ນແຫຼະ ເມື່ອຍແຮງ ຄືນນີ້ວ່າຊິມາ ເພາະບໍ່ມີໝູ່ມານຳ ຄືຖາມໝູ່ ເພາະບໍ່ມີໃຜມາ ເລີຍບໍ່ໄດ້ເຂົ້າມາ. ຫິວເຂົ້າ ຫິວເຂົ້າ. ຮ້ອນ ຂອງເຈົ້າຄືບໍ່ວ່າຫຍັງ ຈັກຊິເວົ້າຫຍັງ ແຂກຄົນຫຼາຍແຮງ ຫຼາຍ ນຳກັນ ກິນນຳກັນ. ໂອ້ ໝູທອດ ໝູເຂົ້າ ໝູເຂົ້າ ຍັງບໍ່ໄດ້ກິນເຂົ້າເຊົ້າເລີຍພີ່ນ້ອງເອີຍ ຕອນນີ້ 11 ໂມງແລ້ວ ເຂົ້າເຊົ້າກັບເຂົ້າເພນຍັງບໍ່ໄດ້ກິນເລີຍ ຕື່ນກໍຕື່ນເຊົ້າຢູ່ເດ້ພີ່ນ້ອງເອີຍ ແຕ່ວ່າອອກມາຊ້າ ເຮົາກໍນອນຄິດຢູ່ກັບບ່າວກະໄຊວ່າຊິໄປໄຖນາ ຫຼືວ່າຊິເຂົ້າສະຫວັນພີ່ນ້ອງເອີຍ ເຂົ້າສະຫວັນກໍມີວຽກແດ່ພີ່ນ້ອງເອີຍ ໄປໄຖນາກະວຽກກະຍັງບໍ່ແລ້ວເລີຍພີ່ນ້ອງເອີຍ ນາບ່າວກະໄຊຍັງເຫຼືອສາມໄຮ່ ບ່າວກະໄຊວ່າ ຟັງເບິ່ງພີ່ນ້ອງ ບໍ່ວ່າຊິໄປທາງໃດ. ໂອ້ ປວດເປັນກະໂຕ ຕຳບັກຫຸ່ງ ສາວແພງຕຳບັກຫຸ່ງ ພີ່ນ້ອງ ປວດກະຕົນກະໂຕແຮງ ເມື່ອຍອີ່ຫຼີມື້ນີ້ພີ່ນ້ອງເນາະ ເມື່ອຍແຮງບໍ່? ແມ່ນ ເຈົ້າເປັນນຳບໍ່ໄດ້ກິນເຂົ້າບໍ່? ຍັງບໍ່ໄດ້ກິນເຂົ້າກໍແມ່ນ ມີສ່ວນຕົວນີ້ຫັ້ນ ແບບເມື່ອຍ ເມື່ອຍແຕ່ເຊົ້າ ຕື່ນນອນມາແລ້ວເມື່ອຍເລີຍ ບ່າວຕູນໂທຫາຊ້ຳ ຕູນໂທມາບໍ່? ໄອ້ຕູນເພິ່ນໂທຖາມເລື່ອງອັນນັ້ນ ເລື່ອງຊື້ສັງກະສອບສັງກະສີສັງນີ້ແຫຼະ ອໍ ໂດຍ ມີຮູ້ເມື່ອພໍດີ ເມື່ອຍຂຶ້ນມາເລີຍ ສັງກະສີນີ້ຂອງເຮືອນນ້ອງນ້ອຍບໍ່ ຫຼືວ່າຈັ່ງໃດ? ເຮືອນນ້ອງອູນ້ອງອີ ອໍ ໂດຍ ປວດເອີ້ນກະໂຕຢູ່ ຈັກຊິແລ້ວບໍ່ ຊິໄປໄຖນາ ເລື່ອງທຳມະດາ ເຮັດວຽກ ວານກໍເມື່ອຍແຮງ ຈົນບໍ່ໄດ້ຖ່າຍຄລິບໃຫ້ເອັຟຊີເບິ່ງເລີຍ ໄຖນາ. ເງິນບໍ່? ໄດ້ຢູ່ບໍ່ເງິນ? ຢາກໄດ້ ຢາກຫາເງິນ ໄດ້ ຫາແມ່ເຈົ້າ ຂ້ອຍຊິຖ້າໃສ່ເງິນ ກິນ ກິນ ກິນກ່ອນ ເດັກໜ້ອຍອຸ່ນທ້ອງ ມາແລ້ວ ສົ້ມຕຳ ແນວກິນມື້ນີ້ ແກງໜໍ່ໄມ້ ມີຊຸບຜັກ ມີທອດຊີ້ນໝູ ຕຳບັກຫຸ່ງ ມາ ມາ ກິນ ກິນ ນ້ຳກ່ອນ ເຂົ້າຮ້ອນໆເລີຍ ພີ່ນ້ອງເດີ ເຂົ້າເດືອນດີມື້ນີ້. ແຊບບໍ່? ແຊບ ແຊບ. ກິນ ກິນ ມາພີ່ນ້ອງ ກິນເຂົ້ານຳກັນເດີເນາະ ເດີພີ່ນ້ອງເດີ. ແກງໜໍ່ໄມ້ ຕຳບັກຫຸ່ງ. ມາ ມາ. ເອົາ ພີ່ນ້ອງ ກິນເຂົ້າກິນນ້ຳອີ່ມຮຽບຮ້ອຍບັດນີ້ເນາະ ໝົດກ້ຽງໝົດຕອນ. ແຊບໆ ພີ່ນ້ອງ ແຊບຕົວຫິວເຂົ້າ. ເບີດສອງ ເບີດສອງ. ແຊບ ແກງໝົດຕອນ ແຊບບໍ່? ແຊບ ຮະ ເອີ ຕົວນີ້ ສຸພັກບໍ່? ບໍ່ກິນ ຕົວ ບໍ່ກິນ ເຮົາກໍບໍ່ກິນ. ຢູ່ເຮືອນເຮົາ ຢູ່ເຮືອນເຮົາກິນ ແຕ່ວ່າມີແຕ່ເຮົາບໍ່ກິນ ຫຼາຍ. ມີໃສມີເຮືອນດີເຮືອນດອງ ຕ້ອງມີຜູ້ນີ້ເນາະ ຂາດບໍ່ໄດ້ເລີຍ. ເອີ ເອີ ບໍ່ໄດ້ເລີຍເນາະ. ໂອ້ ບໍ່ໄດ້ 2000 ເນາະ. ບໍ່ມີເງິນດີເນາະ ກໍຍັງມີເນາະ ບາງເທື່ອເນາະ. ບໍ່ ເວົ້ານີ້ໄດ້ ຜູ້ນີ້ໄດ້ ທະຫານ ທະຫານນີ້ນະ ບໍ່ໄດ້ຮູ້ບໍ່ລະ ເດ້ ຜູ້ນີ້ນີ້ ຢູ່ໄທມີເຮືອນດີເຮືອນດອງ ຕ້ອງມີຜູ້ນີ້ ເບົາລອຍ. 2000 2000 ເລີຍ. ມື້ໃດກໍຂໍເງິນ ແລ້ວກໍໃຫ້ເພິ່ນ 5000. ໂດຍ ໄປທຸກງານບໍ່? ໂອ້ ຍັງວ່າເຈົ້າທຸກງານພຸ້ນແຫຼະ ຢູ່ໃສມີເຮືອນດີເຮືອນດອງ ມີກັບເຫັນໜ້າ. ງານນີ້ບໍ່ເຄີຍພາດນະລາວ. ເຈີທຸກງານບໍ່? ເຮັດຈັ່ງວ່າ ເອີ ເອົ້າ. ແຊບບໍ່ນ້ອຍໃຫຍ່ ຍ້ອນເຮືອນດີ ພີ່ຍ້ອນເຮືອນດີ. ເອົາ ໄປ ຫຼືວ່າຖ້ານັ່ງຖ້າເນາະ ໄປປ່າຊ້າໄດ້ນີ້ ປຸ້ນ ອໍ ປ່າຊ້າ ໄປ ມາເກັບໄປເລີຍກໍໄດ້ ໄປເກັບໄປໄວ້ກ່ອນ. ອີ່ມແລ້ວ ໂດຍ ເອົາໄປໄວ້ໃສ່ເຮືອນ. ໄປ ໄວ້ໃສ່ ນີ້ເປັນທາງຫຼັງເນາະ ສາວບຸນມາແລ້ວ. ດີ. ໃສ່ ໃສ່ເອົານ້ຳກິນແດ່. ເຮີ້ຍ ບໍ່ແມ່ນ ແນວກິນເດ້ນີ້. ນ້ຳກິນບໍ່ແມ່ນຢູ່ທາງຫຼັງພຸ້ນບໍ? ໄປຊະ. ໄປຈຶ່ງວ່າກັນເດີພີ່ນ້ອງເດີ. ສຳລັບຄລິບນີ້ ສາວເບວຈະໄດ້ຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ເດີພີ່ນ້ອງເດີ. ຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເດີ. ສຳລັບຄລິບນີ້ລາແລ້ວ ສະບາຍດີ ສະບາຍດີ.